ອັບເດດລ່າສຸດ ເຫດຄົນໄປຫາປາແລ້ວກໍຈົມຫາຍໄປກັບນ້ຳ. ປັດຈຸບັນນີ້ ພໍ່ແມ່ປະຊາຊົນຍັງພາກັນອັ່ງອໍຫຼັ່ງໄຫຼກັນເຂົ້າມາເຕັມຢູ່ແຄມນ້ຳຫັ້ນ, ແຕ່ວ່າຍັງບໍ່ເຫັນມີຄວາມຄືບໜ້າໃນການຄົ້ນຫາໃດໆທັງສິ້ນ. ໂອ້ໂຫ ເປັນຕາສົງສານຜູ້ທີ່ຈົມຫາຍ ແລະ ສູນຫາຍ. ສະບາຍດີ FC ແຟນຄລັບທຸກໆທ່ານ ພີ່ນ້ອງປ້ອງປາຍ ໂດຍສະເພາະຊາວລາວ ແລະ ກະພີ່ນ້ອງຊາວໄທ ທີ່ຄອຍຕິດຕາມເບິ່ງການເຄື່ອນໄຫວ ການເຮັດຄລິບອ່ານຂ່າວຢູ່ໃນຝັ່ງລາວ ແລະ ກະເລື່ອງລາວທີ່ເກີດຂຶ້ນຢູ່ໃນຝັ່ງໄທເນາະ. ພົບພໍ້ກັນຄລິບນີ້ກໍຄືຢາກຈະນຳສະເໜີອັບເດດເຫດການລ່າສຸດກ່ຽວຂ້ອງກັບຜູ້ສູນຫາຍທາງນ້ຳ. ຄັນຖ້າຢູ່ໃນປະເທດໄທນີ້ ຂ້ອຍກ້າຟັນທົງໂລດປານນີ້ນະ, ມີການຕັ້ງຄະນະກຳມະການສະເພາະກິດຂຶ້ນມາລຽບຮ້ອຍແລ້ວ, ມີກູ້ໄພ ມີນັກປະດານ້ຳເຂົ້າໄປຊ່ວຍເຫຼືອ 100% ແລ້ວ ຄັນຖ້າຢູ່ຝັ່ງໄທນະ. ແຕ່ອັນນີ້ມັນເກີດຂຶ້ນຢູ່ໃນດິນແດນປະເທດລາວຂອງພວກເຮົາ ແລະ ຢູ່ທີ່ແຂວງໄຊສົມບູນ ແຂວງດຽວກັນກັບທີ່ແຂວງເກີດເຫດຄົນຕິດຖ້ຳເຈັດຄົນຫັ້ນ, ແຕ່ວ່າຢູ່ຄົນລະເມືອງ. ອັນນີ້ເກີດຂຶ້ນຢູ່ບ້ານທ່າເຮືອ ເມືອງລ້ອງຊານ ມື້ເຊົ້ານີ້ເນາະ. ຂໍ້ມູນກໍບໍ່ຊັດເຈນ, ບໍ່ຮູ້ວ່າຢູ່ເມືອງໃດ ແຂວງໃດ, ແຕ່ວ່າຄລິບນີ້ຮູ້ຊັດເຈນແລ້ວ. ເກີດຂຶ້ນຢູ່ທີ່ບ້ານທ່າເຮືອ ເມືອງລ້ອງຊານ ແຂວງໄຊສົມບູນ, ເປັນເມືອງໂດ່ງເມືອງດັງໄດ໋ ລ້ອງແຈ້ງ ລ້ອງຊານ. ນີ້ ສອງເມືອງນີ້ເປັນເມືອງດັງເນາະ, ສອງເມືອງອ້າຍນ້ອງ ລ້ອງແຈ້ງກັບລ້ອງຊານ ສະໄໝປາງສົງຄາມໂລກຄັ້ງທີ 2. ໂອ້ຍ ໂດ່ງດັງສອງເມືອງນີ້ ມີອ້າຍນ້ອງຊົນເຜົ່າມົ້ງຢູ່ຫຼາຍພໍສົມຄວນ. ເຫດມັນເກີດຂຶ້ນໄດ້ຈັ່ງໃດວ່າຕິ ເອົາແຫໄປຂ່ວງໄປຫາປາ, ມັດແຫໃສ່ກັບມື, ນ້ຳແຮງ, ແຫດຶງຕົນເອງລົງໄປປົດແຫບໍ່ທັນ, ກໍເລີຍຈົມຫາຍໄປກັບນ້ຳ. ຕັ້ງແຕ່ຄລິບແລກ ຕັ້ງແຕ່ມື້ເຊົ້າພຸ້ນ ຈົນມາປັດຈຸບັນນີ້ ບໍ່ມີຄົນລົງເຂົ້າໄປຊ່ວຍເຫຼືອ, ລົງເຂົ້າໄປຄົ້ນຫາ ແລະ ກໍບໍ່ຮູ້ວ່າປັດຈຸບັນນີ້ນ້ຳພັດພາຄົນຄົນນີ້ໄປຕົກຮອດໃສແລ້ວ. ມີຄົນມາຫຼາຍຢູ່, ຫຼາຍກວ່າຄລິບມື້ເຊົ້ານີ້, ເຫັນຄົນມາເຕັມຝັ່ງ ປະມານເກືອບ 50 ເຖິງ 100 ຄົນພຸ້ນແຫຼະ. ທຸກຄົນມາເພື່ອມາຢືນຢູ່ຂ້າງແມ່ນ້ຳ ແລ້ວກໍພາລົມກັນໂອກເອກໂວຍວາຍ, ບໍ່ມີເຫັນເຮືອລຳໃດຊິໄປຊ່ວຍ, ບໍ່ມີການວາງຜົງວາງແຜນໄປຊ່ວຍເຫຼືອແຕ່ຢ່າງໃດ, ຄືໄປນັ່ງລໍຖ້າໃຫ້ຄົນຄົນນັ້ນຟູຂຶ້ນມາ. ສະຫຼຸບລວມແລ້ວ ບໍ່ມີການກູ້ໄພ, ມີແຕ່ໄປຢືນເບິ່ງລ້າໆ. ຕາມປົກກະຕິແລ້ວນະ ຄັນຢູ່ຝັ່ງໄທນີ້ ກໍຈະມີຜູ້ນຳຊຸມຊົນ, ຜູ້ນຳຊຸມຊົນກໍຊິຄືນາຍບ້ານ ແລ້ວກໍຊິມີກອງຫຼອນບ້ານ, ຈະມີຕຳຫຼວດບ້ານ. ເຮົາກໍມີຄືກັນ, ມີນາຍບ້ານ, ມີກອງຫຼອນ. ແຕ່ວ່າກອງຫຼອນບ້ານເຮົານີ້ ເຂົາເຈົ້າມີໜ້າທີ່ເອົາໄວ້ເຮັດຫຍັງ ອັນນີ້ຂ້ອຍກໍບໍ່ຮູ້. ຕາມປົກກະຕິແລ້ວກອງຫຼອນນີ້ນະ ຈະເປັນຊາຍຊະກັນທີ່ຕັ້ງຂຶ້ນມາເພື່ອດູແລປະຊາຊົນພາຍໃນໝູ່ບ້ານ. ຄັນຖ້າກໍລະນີວ່າເກີດເຫດອີ່ຫຍັງຂຶ້ນມາ ກອງຫຼອນນີ້ນະ ຈະເປັນໂຕສຳຄັນ, ຈະເປັນໂຕສຳຄັນໃນຄົນຫຼົງປົງຫຼົງປ່າ ກໍແມ່ນກອງຫຼອນນີ້ຊິຂຶ້ນໄປ. ສະໄໝຂ້ອຍຢູ່ບ້ານນອກໄດ໋ ບ້ານຂ້ອຍ, ແຕ່ວ່າອັນນີ້ແຕ່ລະແຂວງແຕ່ລະໝູ່ບ້ານກໍບໍ່ຄືກັນ ການປະຕິບັດນີ້. ທຳມະດາຕ້ອງເກນຊາວໜຸ່ມ ເກນກອງຫຼອນນີ້ມາ, ນາຍບ້ານຕ້ອງເປັນໂຕຕັ້ງໂຕຕີ ແລ້ວກໍມາປຶກສາຫາລືກັນ ຊິເຮັດແນວໃດກັບຄົນທີ່ຈົມນ້ຳໄປນີ້. ມັນຕ້ອງເປັນແບບນີ້ແໝ. ແຕ່ວ່າບ້ານເຮົາກໍຄືວ່າຫັ້ນແຫຼະເນາະ, ມັນບໍ່ຄ່ອຍເປັນລະບົບພໍປານໃດ. ມັນກໍເລີຍເຮັດໃຫ້ຜູ້ສູນຫາຍທາງນ້ຳຢູ່ທາງບ້ານທ່າເຮືອ ເມືອງລ້ອງຊານຄັ້ງນີ້ ກໍບໍ່ມີຜູ້ໃດລົງໄປຊ່ວຍເຫຼືອ, ເພາະຂ້ອຍເຫັນຕາມຄລິບຫັ້ນແລ້ວ ມີແຕ່ຜູ້ໄປຢືນເບິ່ງນະ ທ່ານຜູ້ຊົມເອີຍ. ກໍເປັນຫ່ວງເດ້ ເປັນຫ່ວງ. ເອົາ ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ພ້ອມໆກັນຊະວ່າເປັນແນວໃດ, ມີຄົນລົງໄປຊ່ວຍບໍ່ ຫຼືບໍ່ມີຄົນລົງໄປຊ່ວຍ, ໃຫ້ໄປເບິ່ງເລີຍ. Hnub no kuj yog thib 8 lub 8 hli lawm, ces kuj tuaj mus update nyob rau hnub no thiab. Nag hmo ces peb kuj tuaj soj soj ces kuj muab tsis tau laib li cas. Nqaij tsis? Tim nej tsev tim. Kuj tsis tau muab tau li cas na, tsoom phooj ywg, tsis tau muab tau li cas na. Ntawm no ces Kuv muaj ib co nej kuj sau ntawv tuaj noog nag hmo tias nyob rau qhov twg, thiab tus hluas ne ho nyob rau qhov twg no ces nyob rau peb moos Loob Xas na, tus hluas na nyob rau peb moos Loob Xas, nyob rau sab Nab Mooj uas yuav nqis mus rau 56 ntawd ho tuaj poob dej nyob rau ntawm peb zos Thaj Hiav Xab Khu ntawm no. Poob rau hauv no, yeej tsis tau mob li os. Yeej tsis tau mob li, ib hmos ib hnub tsam no ces yeej tsis tau mob li, tseem uas tab tom npaj tau ib co pos kav theej coj tuaj npaj li tuaj rub. Neeg kuj tuaj saib coob, neeg tuaj saib coob, kuj tsis tau tuaj mob li cas li mas tseem npaj pos tuaj mus mob dej ceev dhau thiab mas tsis paub tias xyov yuav zoo li cas li. Soj qab saib seb lawv yuav muab li cas rau li cas, puas tau li cas, thiab ho nrhiav puas ntsib li cas na. Nag hmo los nag kuj tsis tu li thiab ces dej loj loj tas zog los ntxiv li thiab. Dej tseem nyuag loj zog qub thiab. Xyov yuav zoo cas li. Neeg ces coob tas zog li. ອັນນີ້ແຫຼະທ່ານຜູ້ຊົມ, ບ້ານເຮົາຄືຂາດປະສົບການທາງດ້ານການກູ້ພອກກູ້ໄພ, ຂາດປະສົບການ ແລະກັບໜ່ວຍງານກູ້ໄພນີ້ນະ, ສະມາຄົມກູ້ໄພມັນກໍມີບໍ່ທົ່ວເຖິງກັນ. ຢູ່ໃນນະຄອນຫຼວງວຽງຈັນນີ້ມີເອົາຫຼາຍແດ່, ມີສີ່ກູ້ໄພບໍ? ມີສີ່ ມີຫ້າກູ້ໄພ. ແລະຢູ່ແຕ່ລະແຂວງກໍມີແຂວງລະໜ່ວຍກູ້ໄພ, ສ່ວນໃຫຍ່ແລ້ວກໍເປັນອົງການກາແດງ. ເພາະສະນັ້ນແລ້ວ ໜ່ວຍກູ້ໄພນະ ເຂົາກໍຊິຢູ່ໃນໂຕເທດສະບານຫຼັກ, ຢູ່ອຳເພີຫຼັກຂອງແຂວງນັ້ນໆ ຂອງຈັງຫວັດນັ້ນໆ. ແລ້ວບັດນີ້ຢູ່ຕາມເມືອງນ້ອຍ ເມືອງອີ່ຫຍັງຕ່າງໆຫັ້ນນະ, ເມືອງຍິບຍ່ອຍໄປ ບໍ່ມີເລີຍກູ້ໄພນີ້. ແຕ່ຄັນກໍລະບໍ່ມີກູ້ໄພນີ້ ກໍຄວນຈະໂທຫາກັນບໍ? ການສື່ສານທຸກມື້ນີ້ມັນກໍມີໂທລະສັບມືຖືແລ້ວເດ້. ເປັນຕາເອີ້ນຫາອ້າຍນ້ອງທະຫານ ອ້າຍນ້ອງຕຳຫຼວດມາກໍເອີ້ນມາ ຫຼືຊິໂທຫາກູ້ໄພເນາະ. ແຂວງໜຶ່ງມີໜ່ວຍໜຶ່ງ ກະແທນທີ່ຈະເອົາເບີຫັ້ນໃຫ້ກັບນາຍບ້ານບໍ ຜູ້ນຳໝູ່ບ້ານບໍ ອັນນີ້ຂ້ອຍກໍບໍ່ຮູ້ເດີ ເພາະຂ້ອຍອີງຕາມ ຂ້ອຍເຫັນຄລິບວິດີໂອທີ່ເຂົາເຈົ້າຖ່າຍມານັ້ນ ບໍ່ມີການວາງຜົງວາງແຜນ ບໍ່ມີການລົງໄປຄົ້ນຫາແຕ່ຢ່າງໃດ. ດ້ວຍອີກເຫດຜົນໜຶ່ງ ກໍດ້ວຍເຫດຜົນວ່ານ້ຳແຮງ ຄົນທີ່ລົງໄປຫັ້ນ ບໍ່ມີຄວາມຮູ້ຄວາມສາມາດກ່ຽວຂ້ອງກັບດ້ານກູ້ພອກກູ້ໄພທາງນ້ຳ ລົງໄປນີ້ຈະໄປສ້າງພາລະສ້າງບັນຫາຕື່ມ ຈາກສູນຫາຍໜຶ່ງຄົນຈະກາຍເປັນສອງຄົນສາມຄົນໄປ. ແຕ່ເບິ່ງແລ້ວເຂົາເຈົ້າກໍໜ້າອາດຈະໂທຫາເຈົ້າໜ້າທີ່ຕຳຫຼວດ ໂທຫາອ້າຍນ້ອງທະຫານແລ້ວລະ ແຕ່ວ່າເຂົາເຈົ້າຈະມາຊ້າມາໄວ ອັນນີ້ບໍ່ຮູ້. ຂ້ອຍມາເບິ່ງຄລິບລ່າສຸດ ມາເບິ່ງຜູ້ທີ່ຢູ່ບ້ານນັ້ນນະ ລ່າສຸດບໍ່ເຫັນການເຄື່ອນໄຫວໃດໆ ສະແດງວ່າບໍ່ມີຄວາມຄືບໜ້າທາງດ້ານການຄົ້ນຫາຄົນທີ່ສູນຫາຍຄົນນີ້ເລີຍ ທ່ານຜູ້ຊົມ. ກໍຂໍໃຫ້ລາວປອດໄພຊະ. ຄັນຊິວ່າຂໍປອດໄພກໍຄືຊິບໍ່ປອດໄພແລ້ວແຫຼະ ເພາະປັດຈຸບັນນີ້ຄືຈົມຫາຍຢູ່ໃນນ້ຳແນ່ນອນແລ້ວ ເພາະວ່າແຫຜູກກັບມືໄວ້ເດ້. ກໍຕ້ອງສະແດງຄວາມເສຍໃຈກັບຄອບຄົວກໍແລ້ວກັນ ຄັນເປັນຈັ່ງຊີ້ ທ່ານຜູ້ຊົມ. ກໍຂໍໃຫ້ຄົ້ນຫາພົບຮ່າງໄວໆ ກໍແລ້ວກັນເດີ ສຳລັບພໍ່ແມ່ຍາດຕິພີ່ນ້ອງຊາວບ້ານນັ້ນກໍໄດ້. ເອົາ ຄລິບນີ້ກໍນຳສະເໜີພຽງແຕ່ສ່ຳນີ້ເດີທຸກຄົນ. ກໍຝາກກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.